ຫ້າວແທ້ເນາະ ເຮັດວຽກຢາກໄດ້ໜ້າຫວາ ດຸສ່ຳໃດກໍບໍ່ໄດ້ເງິນເພີ່ມດອກນາ. ທາງທີ່ດີມີໂອກາດພັກກໍພັກເລີຍ. ນີ້ຄ່ອຍໆເຮັດຄ່ອຍໆໄປ. ວຽກຄືເຮົາອະ ເຮັດແລ້ວໄວມັນຊິບໍ່ມີວຽກເຮັດໃດ໋. ໂອ້ຍ ກໍເຮັດສ່ຳເຮັດໄດ້ຫັ້ນແຫຼະ. ສ່ຳນີ້ນະ ເຮົາຍັງໄຫວນະ. ອີກຢ່າງກະຫາກະພັກກິນເຂົ້າຫວ່າງມື້ກີ້ນີ້. ເອົ້າ ແມ່ນຫຍັງນີ້? ເຊີນເຮັດຕາມສະບາຍເລີຍເດີ. ດຽວຂໍໄປລີ້ນອນກ່ອນ. ຕ້ອມ ມາ ດຽວເຮົາຊິເຮັດແທນຕົວເອງ. ເຮົາກໍຫາກິນແຮງ 200 ມາພະລັງເຕັມປ່ຽມເລີຍ. ເອີຍ ເຮົາຍັງ ເອີນາ ດຽວເຮົາຊິເຮັດແທນເອງ. ໂຕໄປພັກເລີຍ. ໄປໆໆ ດຽວຈັດການໃຫ້. ຝາກແດ່ເດີ. ເອີນາ ໄປນອນພັກໂລດ. ຮອດໃສລະວຽກຫັ້ນ? ສະບາຍດີຫົວໜ້າ, ວຽກໃກ້ຊິແລ້ວແລ້ວ. ແລ້ວໝູ່ເຈົ້າອີກຄົນໜຶ່ງໄປໃສລະ? ເມື່ອຄືນນີ້ລາວໄປກິນເຫຼົ້າເມົາຄ້າງ ກໍເລີຍຂໍນອນພັກຈັກໜ້ອຍ, ລາວຝາກມາໃຫ້ເຮັດແທນ. ຂ້ອຍຈ້າງເຈົ້າມາເຮັດວຽກ ເຈົ້າມານອນແບບຊີ້ຫວາ? ສະບາຍດີຫົວໜ້າ. ຄືວ່າ ສັງຄົມຊຸມື້ນີ້ນະ ເຂົາຕ້ອງການຄົນທີ່ມີຄວາມດຸໝັ່ນ ຊື່ສັດຕໍ່ໜ້າທີ່ວຽກງານ. ບໍ່ແມ່ນຊິມາເຮັດຈັ່ງຊີ້. ເຈົ້າເຫັນບໍ່ ໝູ່ເຈົ້າຫັ້ນນະ ແບບຢ່າງ. ຍາມວຽກກໍຕ້ອງເຮັດວຽກ, ຍາມພັກຜ່ອນຂ້ອຍກໍໃຫ້ພັກຜ່ອນຢູ່. ບໍ່ແມ່ນຂ້ອຍຊິໃຊ້ພວກເຈົ້າຕະຫຼອດ 24 ຊົ່ວໂມງ. ຄັນເຈົ້າຂີ້ຄ້ານແບບຊີ້ນະ ເຈົ້າອອກເມືອພັກຜ່ອນຢູ່ບ້ານເຈົ້າເລີຍບໍ? ໄປ ອອກເມືອນອນພັກຜ່ອນບ້ານເຈົ້າຊະ. ເອົ້າ ມີຫຍັງບໍ່ຫົວໜ້າ? ຂ້ອຍໄລ່ເຈົ້າອອກ. ເອົ້າ ເປັນຫຍັງຫົວໜ້າ? ນ້ອງເຮັດຫຍັງຜິດ? ເຈົ້າເຮັດຫຍັງເຈົ້າຢ່າວ່າຂ້ອຍບໍ່ຮູ້ເດີ. ແຕ່ມື້ນີ້ຂ້ອຍຢາກມາທົດສອບຄຸນຄ່າຂອງຄວາມເປັນຄົນຊື່ໆ. ເຈົ້າກໍເປັນພຽງຄົນໜຶ່ງທີ່ຢາກໄດ້ເງິນ, ຢາກໄດ້ໜ້າ, ທີ່ບໍ່ມີຄວາມຈິງໃຈໃນການເຮັດວຽກ. ອອກໄປຊະ. ບ່ອນນີ້ບໍ່ເໝາະສຳລັບຄົນຄືເຈົ້າ. ເອົາ ແຮງ 200 ກິນແກ້ເມື່ອຍ ເພີ່ມກຳລັງ ກິນງ່າຍ ແລ້ວຈຶ່ງໄປເຮັດວຽກຕໍ່. ເອົ້າ ຫົວໜ້າກໍກິນແຮງ 200 ຄືກັນຫວາ? ກິນແທ້ ລາຄາບໍ່ແພງ ຄຸນປະໂຫຍດຫຼາຍ ພົກພາງ່າຍ ແຖມຍັງໄດ້ຫຼາຍເມັດອີກດ້ວຍ. ຄື ບໍ່ເປັນຫຍັງ ຖືວ່າອ້າຍເອົາໃຫ້. ນ້ອງຢາກບອກວ່ານ້ອງກໍກິນແຮງ 200 ຄືກັນ. ໂດຍ ຈັ່ງໃດກໍຂອບໃຈຫົວໜ້າເດີ. ດຽວນ້ອງຂໍຕົວກັບກ່ອນ. ຟ້າວກ່ອນ. ຄົນດຸໝັ່ນແບບເຈົ້ານະ ອ້າຍຊິໄລ່ອອກໄດ້ຈັ່ງໃດ? ແຕ່ລະອົງການນະ ຄວນມີຄົນແບບເຈົ້ານີ້ແຫຼະ. ຄົນທີ່ເຮັດວຽກດ້ວຍໃຈ. ທີ່ວ່າໄລ່ອອກ ອ້າຍຢາກເຫັນທ່າແທ້ຂອງຄົນຊື່ໆ. ສະຫຼຸບຄືວ່າ ຄົນດຸໝັ່ນຄືເຈົ້ານະ ຕ້ອງມີວຽກເຮັດຕໍ່ໄປ. ອໍ ຕ້ອງໄດ້ມີແຮງ 200 ເປັນຕົວຊ່ວຍ. ອັນນີ້ຮະ. ໂດຍ ຂອບໃຈເດີຫົວໜ້າເດີ. ດຽວຊັ້ນນ້ອງຊິໄປກິນແຮງ 200 ແລ້ວຊິໄປຂໍເຮັດວຽກຕໍ່ກ່ອນ. ຂອບໃຈເດີຫົວໜ້າ. ເອີ ບໍ່ເປັນຫຍັງ.